ກ່ອນກໍໂອ້ຍ ວ່ານັ້ນ ຂ້ອຍບໍ່ຮູ້ ລາວມາຜູ້ດຽວກໍມີ. ຢາກໃຫ້ເຖົ້າແກ່ນາຍບ້ານໄດ້ໂທປະສານກັນ. ບ້ານນັ້ນເພິ່ນກໍບອກເຮົາອະໄລ ພໍລາວເວົ້າຖືກແລ້ວ ກັບພໍ່ແມ່ເນາະ. ແມ່ນ ຕ້ອງໂທຫາພໍ່ຫາແມ່. ແມ່ນໆ. ແຂ່ງຊວດເວົ້າກັນກັບຜົວເທົ່າໃດເນາະ. ໂອ້. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ ປາດໂທ້ ຫາຊິພໍ້ໜ້າພໍ້ຕາທາງພໍ່ຊ່າງເພິ່ນເນາະ. ໂດນແລ້ວພີ່ນ້ອງເອີຍ ຕັ້ງແຕ່ອັນກໍ່ກຳແພງເນາະ ຫາຊິພໍ້ໜ້າພໍ້ຕາພີ່ນ້ອງເອີຍ. ເອົາ ສະບາຍດີເດີ ມາຊ່ອຍງານສາວແຕວເພິ່ນເນາະ. ເມຍມາຄຸມເນາະມື້ນີ້ເນາະ. ເມຍມານຳ. ໂອ້ ເມຍມານຳ ບໍ່ແມ່ນເມຍມາຄຸມ. ເອົາມາແລ້ວ ມາຊ່ອຍກັນ. ກໍດຽວວ່າເມຍມາຄຸມ ມາຊ່ອຍວຽກຊ່ອຍງານເນາະ. ແມ່ນ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ມື້ນີ້ກະຍັງຢູ່ເຮືອນສາວແຕວເພິ່ນຢູ່ເນາະ. ເອົາ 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 ຊອຍໄວ້ໃສ່ລາບບໍ່ນີ້? ແມ່ນໆ ຊອຍໃສ່ລາບ. ເຮັດວຽກເຮັດງານຢູ່ທາງໃດດຽວນີ້? ໂອ້ ກະອີງຕາມຊ່ວງແຫຼະ. ອີງຕາມຊ່ວງເນາະ. ແມ່ນ ຊ່ວງມີງານກໍມີ ບໍ່ມີກະຢູ່ເຮືອນຫັ້ນແຫຼະ. ໂດຍ ເພິ່ນມາຫາແລ້ວກະໄປ. ວຽກມັນບໍ່ດົກນາ ຄືວ່າມີຢູ່ ແຕ່ບໍ່ດົກບໍ່ນາ. ກໍຈະກັບມາບ້ານເຮົານີ້ແຫຼະ. ແກ່ກ່ອນ. ໂອ້ ແກ່ແລ້ວບັດນີ້ເນາະ. ເອົາ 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 ເອົາລົງເລີຍ ເອົາມາພີ້ເລີຍ. ເອົາລົງມາພີ້ເລີຍ. ລາບໄດ້ນີ້ເນາະ. ເຈົ້າຂວາມລົງບໍ່ໄດ້ບໍ່ນາງ? ເທອ້າເລີຍນະ. ໂອເຄ ນີ້ ນັ້ນເນາະ ແມ່ຄົວ. ຢ່າຮ້າຍເມຍໃດ໋ ພໍ່ຊ່າງເອີຍ ເມຍ ຄົນສຳບາຍ. ສຳບາຍ ສຳບາຍເນາະ. ໄປທາງໃດກໍມີແຕ່ຄວາມຮັກຄວາມແພງ. ມີທັງ FC ເພິ່ນຖາມຫາຢູ່ໄດ໋ເຈົ້ານີ້ ບໍ່ເຫັນໜ້າເຫັນຕາວ່າ. ໄປອັນນັ້ນ ຊ່ອຍຄູບາເຮັດໂຮງຮຽນຢູ່ປາໄລ ກໍເລີຍອັນນີ້ ໂດຍ ອັນນັ້ນເພິ່ນຫາເທພື້ນວັດ ເຮັດໄປຫັ້ນແຫຼະ. ທຸກຂ້ອຍກະ ບັດນີ້ກະເບິດງານຢູ່ພຸ້ນ ກໍເລີຍຍ້າຍມາພີ້. ໂດຍ. ມາດຳໄຮ່ດຳນາຊ່ອຍຄອບຄົວນີ້ແຫຼະ ເຮັດນ້ອຍໆ. ດຳແລ້ວໄດ້ບໍ່? ຍັງແຫຼະ ຈະຫາກໍຊິເລີ່ມ ຫາກໍຈັກຕອງມັນກະ ແລ້ວແລ້ວໄປຊ່ອຍຂ້ອຍນີ້ເດີ. ເຈົ້າ ເຫັນຢູ່ ມື້ເຊົ້ານີ້ເຫັນເມຍເຈົ້າລົກກາ ໂດຍ ໄປເບິ່ງ. ໂອ້ ລາວວ່າມາຫຍັງວະ? ໂອ້ຍ ມາຫາເລາະປ່ຽນເກີບ. ມາຫາເລາະປ່ຽນເກີບ. ແມ່ນ. ເກີບໄອ້ ເກີບເມຍ. ເກີບເມຍ. ພີ່ນ້ອງກັນຫຼົງກັນ ເພິ່ນເລີຍວ່າໄປປ່ຽນ ເຂົາບອກວ່າໄປປ່ຽນຢູ່ຮ້ານເຂົາ ລາວພັດບໍ່ ລາວວ່າມັນບໍ່ຄືເກີບຂ້ອຍ. ໂດຍ. ເລີຍໄປປ່ຽນໃຫ້ເພິ່ນ. ມາຢູ່ດອກ ຢູ່ເຮືອນສະແຕວ ໄອ້ຄ່າຫວງໄຂ່ບໍ່ຕ້ອງຊື້. ແມ່ນແລ້ວ. ເຕັມເຮືອນຢູ່ ຮອບເຮືອນຢູ່ນະ. ຄິດຮອດຄືກັນ FC ພໍແຕ່ໄດ້ເບິ່ງນຳໂທລະສັບຫັ້ນແຫຼະ. ໂດຍ. ເບິ່ງມື້ໃດກໍຫຼັບປາກເພື່ອ. ໂອ້ ຄຽງສະແຕວທີ່ເຮົາໄດ້ຜ່າໃຫ້ຍັງໄດ້ໃຊ້ປະໂຫຍດຢູ່ເດ້ນີ້ເນາະ. ແມ່ນ. ທ້າຍປີຂໍໃຫ້ໄດ້ແຕກລ້ານເດີບຸນເດີ. ໂອ້ ຈົນໝາກໄມ້ຊິເປັນດອກ ບໍ່ໄດ້ມາໃກ້ຈັກເທື່ອ. ດົນເຕີບແລ້ວເນາະ. ດົນແລ້ວ. ອັນແລ້ວຈັ່ງວ່ານະ ບໍ່ໄດ້ພໍ້ໜ້າພໍ້ຕາດົນເຕີບແລ້ວວ່າ. ມາກາຍ ໄປ ເຮົາຕັດກໍມັນບໍ່ຕາຍເນາະ. ບໍ່ຕາຍ ບໍ່ຕາຍເລີຍ ຂຶ້ນຄືເກົ່ານີ້. ນັ້ນແຫຼະຫວາ. ຖືກຊ່ວງມັນແລ້ວບໍ່ຕາຍ. ຄັນວ່າເດືອນ 9 ເດືອນ 10 ກໍຕາຍ ເພາະວ່າກົກໄມ້ມັນເຢັນເດ້. ກົກອັນນີ້ກໍໃຫຍ່ໄວເດ້ເນາະ. ແມ່ນ ຄາວດຽວຕົ້ນອັນນີ້ນະ. ປົ່ງຍອດຂຶ້ນເລື້ອຍໆ ໄດ້ຕົ້ນນີ້ນະ. ເປັນໄດ້ສຸກແລ້ວຕົ້ນນັ້ນແຫຼະ ທັງກົ້ນທັງຫົວມັນເລີຍ ປະມານສົວ ແລ້ວກໍລ້າງໃສ່ກະຊາມຫັ້ນແຫຼະ ນີ້ລຽນເລີຍຕົ້ມ. ເອົາສົ້ມມາຍັງໃສ່ແລ້ວບໍ່ນຳໝໍ? ເຮັດກິນອັນນະ ອັນນີ້ໃຫ້ເພິ່ນກ່ອນ ຊ່ວຍເພິ່ນກ່ອນ. ປານນັ້ນອອກອັນຈັກຄູ່ ພໍດີໄດ້ທັງພໍ່ຊ່າງເພິ່ນເນາະ ມາຊ່ອຍເຮັດຢູ່ເຮັດກິນພີ່ນ້ອງເອີຍ. ຊັ້ນນະ ໂອ້ຍ ແຕ່ວ່າແຫຼະ ງົມງວຍ ງົມງວຍ ວ່າ ມາເດີວ່າ ຊ່າງເອີຍ ມາເຮັດກິນຊ່ອຍ ວ່າງບໍ່ວ່າງກໍມາຊ່ອຍເພິ່ນ. ບໍ່ວ່າງກໍຕ້ອງວ່າງ. ແມ່ນ ໃຫ້ວ່າງ. ຊຸມື້ນີ້ຫາເວລາວ່າງບໍ່ໄດ້ດອກພີ່ນ້ອງ. ແມ່ນ ຕ້ອງຍາດແບ່ງເວລາ. ມັນຕ້ອງຍາດແບ່ງເວລາມາ ຍາມວຽກຍາມງານ. ບໍ່ມີຍາມໃດດອກຊິບໍ່ມີຍາມວຽກຍາມງານ ມີຕະຫຼອດ. ອັນແລ້ວກ່ຽວເຂົ້າບັດກົດມັນເນາະ ຫຼາຍວຽກ. ດຳນາກໍແຍະແຂ້ວບໍ່ໄຫຼເອີຍ. ເປັນແນວໃດ? ມັກຂີ້ຫີນແຮ່ຫຼາຍ. ມັກຂີ້ຫີນແຮ່ຫຼາຍ. ແມ່ນ. ອໍ ໂດຍໆ. ວານນີ້ກໍໄປຊ່ອຍພີ່ນ້ອງ. ປ້າ ມັກຫີນຫຼາຍ. ເຈັບໄປລະມືເນາະ. ບໍ່ເວົ້າແລ້ວ. ແຍ່ຮອດແຂ້ວ ກິນເຂົ້າຍັງຈະເຂັດແຂ້ວພຸ້ນລະ. ໂອ້ ພໍດີເອົາລົງບັດນີ້ ພໍດີໂອເຄເລີຍ. ເປັນໄດເລີຍ ໂອ້ ແລ້ວລະບໍ່? ທາງເຈົ້າສາວເພິ່ນ ອາບນ້ຳແລ້ວບໍ່ເຈົ້າສາວ? ອາບແລ້ວເນາະ ເນາະ ເນາະ ສີຊົມພູ. ເອີ ເພິ່ນໄດ້ປ້ອນກັນແລ້ວເນາະ. ບໍ່ແມ່ນນະ. ບໍ່ແມ່ນນະ. ອັນນີ້ຄືປາດແລ້ວລະບໍ່ ອັນນີ້ນະ? ດຽວຊິຜ່າຕື່ມອີກໃຫ້ນ້ອງ ອໍ ຜ່າຕື່ມອີກ. ເຮົາຜ່າແລ້ວເຮົາລ້າງເດ້. ຜ່າລ້າງແນວນີ້ມັນ ໂດຍ ມີເຍອະຢູ່. ໂດຍ ໂດຍ ເຮັດຮຽບຮ້ອຍແລ້ວບໍ່? ຊອຍພິກດິບໃສ່ນຳເນາະ. ແມ່ນ. ມັນມີລູກໂດດໜ້ອຍໜຶ່ງ. ນີ້ ໂອ້ ທາງໃນບ້ານມາແລ້ວ. ໄປ ແລ້ວແຫຼະ. ສະບາຍດີເດີທາງບ່າວໄລເດີ. ໂດຍ ສະບາຍດີທາງບ່າວທາເນາະ. ໂອ້ ໂດຍ ບໍ່ໄດ້ພໍ້ບ່າວໄລຕັ້ງແຕ່ດົນ. ຄືກັນນັ້ນແຫຼະ. ເລີ່ມອ້ວນເລີ່ມເບັງແລ້ວເນາະ. ອ້ວນບໍ່? ໜ້າກໍຄືວ່າເຊາະໃສຂຶ້ນເນາະ. ເອົາແລ້ວ ບໍ່ມີເງິນໃຫ້ໃດ ຢ່າຍ້ອງໃດ. ບໍ່ແລ້ວ ອັນນ່າເນາະ ແບບວ່າຄືເພິ່ນເວົ້າຫັ້ນແຫຼະ. ແນວໃດ? ບວດເປັນທຳ ສິນອັນທຳຈັບເດ້. ເຈົ້າກໍເປັນສະພານບຸນ. ແມ່ນໆ. ບໍ່ໄດ້ພໍ້ກັບບ່າວໄລນີ້ກໍຈັກຊິວ່າຈັກເດືອນ ຕັ້ງແຕ່ດົນ. ແຕ່ດົນ ຕັ້ງແຕ່ຂຶ້ນເຮືອນສາວແຕວແລ້ວເນາະ. ຂ້ອຍກໍຫາກະຈັບກ້ອງຕັ້ງແຕ່ດົນແລ້ວບໍ່ໄດ້. ເປັນແນວໃດດຽວນີ້ ລ້ຽງ ຄືຍັງວ່າເຫັນໄອ້ເປີດຟາມໝູ. ຄືວ່າຍັງວ່າລ້ຽງໝູ. ລ້ຽງໝູ ຄືບໍ່ໄດ້ໄປຖ່າຍຄລິບດອກ ເປັນເດືອນ. ຖ່າຍໃຫ້ສາວມຸກໄປນີ້. ອໍ ດີແລ້ວຊະເນາະ. ປ່ຽນກັນໄປ. ໂດຍ. ເພິ່ນເຮັດຫຍັງບໍ່ໄດ້ນະ? ກຳລັງຄົວຢູ່ຄົວກິນນີ້ແຫຼະນີ້ ແຕ່ງຢູ່ແຕ່ງກິນໄວ້ໃຫ້ທາງຜູ້ເພິ່ນມານີ້ແຫຼະ. ເດີພໍ່ເດີ. ໂດຍ. ສະບາຍດີ. ໂດຍ. ທາງພໍ່ລາວກໍມາຮ່ວມງານນຳອັນນີ້ເນາະ. ເພິ່ນເປັນພໍ່ຄົວລົງມື. ໂອ້ ທາງເຈົ້າບ່າວກໍຢືນຍິ້ມແຂ້ວບໍ່ຮຸບຢູ່ມື້ນີ້. ດີໃຈເນາະ. ໂດຍ ສະບາຍດີເດີ. ໂດຍ. ໂອ້ ທາງບ່າວຈິດ ໂດຍ ສະບາຍດີເດີ ບ່າວຈິດເດີ. ໂດຍ. ແຂນນ້ອຍໆ ເພິ່ນວ່າ ໄປບອກລຸງ. ຕົກລົງນີ້ຜູກແຂນນ້ອຍນຳບໍ່ນີ້? ອໍ ຜູກແຂນນ້ອຍເນາະ. ຜູກແຂນນ້ອຍແຕ່ອົບອຸ່ນເນາະ ບໍ່ໄດ້ເນາະ. ໂດຍ. ໂຢ ໃກ້ກອງໄຟປານນີ້ບໍ່ອົບອຸ່ນກະບໍ່ເຫຼືອແລ້ວ. ກິນເນາະ ຫຼືວ່າຍັງບໍ່ທັນນັ້ນບໍ່ ບໍ່ໄດ້? ຍັງ ທາງໃນບ້ານເພິ່ນກຳລັງມານີ້. ໂອ້ ດຽວຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ມາແລ້ວບໍ່? ນີ້ທາງໃນບ້ານເພິ່ນມາແລ້ວເນາະ. ດຽວຖ້າກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ຖ້າກ່ອນ ຖ້າກ່ອນບໍ່? ແມ່ນ ຍັງບໍ່ທັນຮອດ ຍັງ ຍັງ ເວລາບໍ່? ຮອດແລ້ວ ແຕ່ວ່າຍັງ ເຂົາຍັງຕຽມຢູ່. ຍັງ ໂດຍ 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 ໂດຍ. ຖ້າກ່ອນນະ ພາໄປໃສບໍ່? ໝົດມື້ເລີຍສະເພາະມື້ນີ້ຫັ້ນ. ແມ່ນບໍ່? ແມ່ນ. ໂຢ ບໍ່ ຢ່າເວົ້າໄດ້ວ່າບໍ່ພ້າວ ຊ່ວງນີ້ນີ້ແລ່ນນຳນ້ຳໃດ ຊ່ວງນີ້ໃດ. ແມ່ນ ແລ່ນນຳນ້ຳຢູ່ໃດ ຊ່ວງນີ້ໃດ. ແລ່ນນຳນ້ຳ ຈັ່ງແລ່ນນຳງົວນີ້ແຫຼະຂ້ອຍ. ແລ່ນນຳງົວ ງົວຊິລົງໄຮ່ນາ ເຫັນແຕ່ວ່າມານີ້ລະທຳ ໂດຍ ສາວໂຈມຊິມາແຫຼະ ປະໃຫ້ນະ ສາວໂຈມກັບໄປອີກ. ໂດຍ ອີຫຍັງຕອດຕານະ? ລະ ບໍ່ແມ່ນເນາະ ຄືຈັ່ງວ່າຕາຕູບແທ້. ຫຍັງຕອດ? ເນາະ ຢ້ານວ່າມີແນວຕອດ. ບໍ່ນາ ຫຍັງຕອດ? ເອົາເນາະ ດຽວລໍກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ດຽວເພິ່ນເນາະ ເນາະ ພີ່ນ້ອງ ປ້າ ມີຂັນເຄາະຂັນຄໍເນາະ ເນາະ. ໄດ້ແລ້ວບໍ່? ຮອດແລ້ວບໍ່? ຢູ່ໃສ? ວາງແລ້ວ. ໃບນັ້ນກໍມາພ້ອມ ໃບນັ້ນ ສຳມະໂນ ໃບສຳມະໂນມາ ໃບສຳມະໂນ. ອັນນີ້ ນັ່ງ ໂທດ ໂທດ ໂທດ. ນັ່ງເບິ່ງ. ນີ້ເປັນຂັນຄໍ ຕາມໂທມາ ເນາະພອນ ພອນ ເວົ້າຕິດຕໍ່ແລ້ວວ່າ ຂັນຄໍເດ້. ໂດຍ ເທົ່າໃດໃຊ່? 3,050,000. ນັບເລີຍ ເຖົ້າແກ່ ເຮົາເວົ້າຖືກຕ້ອງແລ້ວວ່າກັບຜູ້ສາວ. ໂດຍ ເຮົາວ່າຖືກບໍ່ຖືກກໍແບບ ຄັນບໍ່ຖືກກໍເວົ້າຕາມຮີດຕາມຄອງເດ້ ແບບວ່າເງິນ 3 ລ້ານ ຄັນວ່າກັບໝູ່ຕົວໜຶ່ງ ຄັນບໍ່ໄດ້ກໍເພິ່ນກິນເອົາ ກິນບໍ່ໄດ້ສົ່ງເດ້ ຄັນບໍ່ໄດ້ກໍບໍ່ໄດ້ສົ່ງເດ້ນີ້ ຂອງແລ້ວ ແຕ່ມັນຈະເວົ້າກັນເອງ. ຄັນມັນຖືກກັນແລ້ວກໍສະບາຍ. ມັກຮັກເລີຍລະວ່າ. ໂດຍ ທາງຜູ້ສາວກໍບໍ່ໄດ້ຢ້ານວ່າ ໂອ້ ບາງເທື່ອຜູ້ສາວວ່າ ໂອ້ຍ ເຂົາບໍ່ໃຫ້ຂໍນັ້ນກໍ ມັນກໍບໍ່ໄດ້ເດ້. ບໍ່ມີບັນຫາຫຍັງຕິ ເບື້ອງຫຼັງເບື້ອງຕົ້ນ. ບໍ່ ບໍ່ ໃຊ້ອັນນັ້ນ ໃຊ້ອັນນີ້ຮ້ອນເພິ່ງເຢັນກໍບໍ່ເປັນເດ້. ເຮົາບໍ່ເຄີຍມີກັນ. ເຮົາຕ້ອງຖາມລະອຽດ. ມີພໍ່ມີແມ່ຢູ່ບໍ່? ມີ. ເວົ້າຖືກຕ້ອງແລ້ວວ່າ ອັນເບີໂທເພິ່ນກໍມີຢູ່ບໍ່? ໂທປະສານກັນ ນັ້ນກໍມີເດ້ ບາງຄົນກໍ ໂອ້ຍ ວ່ານັ້ນ ບໍ່ຮູ້ ລາວມາຜູ້ດຽວກໍມີ. ຢາກໃຫ້ເຖົ້າແກ່ນາຍບ້ານໄດ້ໂທປະສານກັນ. ບ້ານນັ້ນເພິ່ນກໍບອກເຮົາອະໄລ ພໍລາວເວົ້າຖືກແລ້ວ ພໍ່ແມ່ເນາະ. ແມ່ນ ຕ້ອງໂທຫາພໍ່ຫາແມ່. ແມ່ນ ແມ່ນ. ເຈົ້າຮັບກໍຢ່າມັນ ແຕ່ວ່າໃຫ້ພໍ່ແມ່ຮັບຮູ້ກ່ອນ ນາຍບ້ານຮັບຮູ້ກ່ອນ ເຖົ້າແກ່ຮັບຮູ້ຊິກ່ອນ ຄັນບໍ່ມີເລີຍກໍເວົ້າກັນໃໝ່. ໂດຍ. ມີພໍ່ມີແມ່ກໍເຫັນ ມີພໍ່ມີແມ່ເຮົາກໍໂທບອກ ແມ່ເອີຍ ຂ້ອຍໄປສູ່ລູກສູ່ເມຍ ພໍ່ເມຍຢູ່ພີ້ເດີມື້ນີ້ ວິທີນີ້ ໃຫ້ມັນແຈ້ງ ຄັນມັນແຈ້ງ ໃຫ້ມັນແຈ້ງອີ່ຫຼີ. ບັກສັນນີ້ແຫຼະ ບັກສັນ. ເນາະ ຄົບແລ້ວ ຂໍເຊີນເຖົ້າແກ່ຖາມເບິ່ງເຂົາ ກັນນຳເຮັດ ນຳເຮັດດີວ່າ ອໍ ນຳຫຼັງເນາະ ນຳເທື່ອນຳຫຼັງເນາະ ເຮົາເວົ້າໂລດ. ຟັງເພິ່ນເວົ້າກ່ອນເນາະ. ຂໍອະນຸຍາດຄຳເດີ ຖາມ ຂໍນີ້ກໍແມ່ນເຈົ້າຂໍເອງ ແລ້ວພໍ່ແມ່ບໍ່ມີ ມານະ ພໍ່ແມ່ມີຫຼືບໍ່ມີ? ມີ ມີ. ໂດຍ ແຕ່ເພິ່ນບໍ່ໄດ້ມາ. ເພິ່ນບໍ່ໄດ້ມາ ທາງຍາວເຂົ້າໃກ້ນະ ມື້ໃດເພິ່ນກໍຊິມາດອກ. ຢູ່ ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ແລ້ວບໍ່ ເພິ່ນບໍ່ໄດ້ມາ ເພິ່ນຊິໃຫ້ ເພິ່ນຊິໃຫ້ໄປ ມາ ບໍ່ໄດ້ຊຸ ບໍ່ໄດ້ເອົາເມືອບໍ່ ຫຼືວ່າຊູເມຍ? ມາຊູເມຍ ຢູ່ນີ້ເລີຍ. ໂດຍ. ຮັບເອງ ຫຼືຍັງເອງ? ໂດຍ. ພໍ່ແມ່ບໍ່ໄດ້ຮັບ? ໂດຍ. ແລ້ວຄ່າແກ່ວຊິນດອງ ເຂົາເຈົ້າໄດ້ເສຍໃຫ້ເຂົາ. ໂດຍ. ເວົ້າຊື່ແນວນັ້ນ. ໂອ້ຍ ຄ່າດອງເຂົາບໍ່ໄດ້ເສຍແລ້ວ ເທົ່ານີ້ກໍບໍ່ເປັນ. ຖາມທາງນີ້ແຫຼະກໍໄດ້ ຄ່າຊິນດອງ. ຖາມເບິ່ງດູ ໄມ້ເບິ່ງແລ້ວ ເກລຍໄດ້ ຄ່າດອງ. ໄມ້ປ້າຍຈຶ່ງນະປ້າຍອັນ 2 ລ້ານ 5 ລ້ານ 5 ລ້ານກັນໂດ. ສະບາຍ ບໍ່ໄດ້ບັດຈານເດີ. ແຂ່ງຊວດເວົ້າກັນກັບຜົວເທົ່າໃດເນາະ. ໂອ້ 5 ລ້ານ 5 ລ້ານ ງົວໜຶ່ງໂຕ. ແລ້ວແຕ່ເຈົ້າເວົ້າກັນ. ຄຳນີ້ໄດ້ບໍ່ 37 ບາດ. ເວົ້າຕົວເອງຫັ້ນແຫຼະເນາະ. ເຈັດແປດຄົນຢູ່ນີ້ ຕົວເອງ ໄດ້ເລີຍ ຕົວເອງເປັນຜູ້ເວົ້າເດ້. ແມ່ນເຖົ້າແກ່ໄດ້ ຢາກວ່າ 10 ລ້ານກໍວ່າ ຄຳບາດໜຶ່ງ ງົວໂຕໜຶ່ງກໍເວົ້າ. ຄືເພິ່ນເວົ້າແລ້ວ 5 ລ້ານ. ມັນຈະແຕ່ງເລີຍເຫັນໄດ້ ຍັງບໍ່ມີແນວກິນ ຈະກິນເປັນ. ໝູໂຕໜຶ່ງມີແລ້ວ ທຳມະດາແລ້ວ ໝູ ໄກ່ຫົກໂຕ. ເທົ່ານີ້ ໝູແຕ່ງຄັບ ມີໄກ່ແລ້ວ ເດືອນໃດປີໃດ ເຈົ້າຊິແຕ່ງ ຖາມໄປໃນນີ້ໄດ້ບໍ່ນີ້. ເຈົ້າຊິແຕ່ງເລີຍຫຼືວ່າແຕ່ງຫຼືບໍ່ແຕ່ງກໍຊິໄດ້ໃຫ້ເລກຢູ່ນີ້ກໍເວົ້າໂລດ. ເພາະວ່າເຮົາກໍຫາເງິນບໍ່ທັນ. ຫາເງິນບໍ່ທັນກໍເວົ້າ ເລກພາໄວ້ແລ້ວກໍນີ້ ເຈົ້າເວົ້າວ່າ ເດືອນ 2 ຫຼືເດືອນ 4. ເດືອນ 2 ເດືອນ 2 ປີຊິມາ. ນັດກັນເດືອນໃດ ເວົ້າມື້ໃດພ້ອມ ແຕ່ເຈົ້າ ເຈົ້າຫາເງິນໄດ້ ອັນນັ້ນສົມບູນແລ້ວເນາະ ວ່າຊັ້ນແຫຼະ ຈັ່ງປຶກສາຫາລືກັບເມຍນີ້ ມັກຮັກກັນ ບໍ່ຕີດອກ ແຕ່ງມັກຮັກ ໂອເຄ. ແບບຂ້ອຍມັກກັນເລີຍ. ເດືອນ 4 ເຂົາເວົ້າວ່າເດືອນ 4 ແຕ່ກາງກັນດອກເນາະ ຫາເງິນເນາະ ຊື້ງົວຊື້ຫຍັງມ້ຽນ ແລ້ວກໍ ຈົບແລ້ວ. ຊອກເງິນຄ່າດອງບໍ່ກ່ຽວ ຍຳເຍົາດອກນັ້ນ. ແຕ່ວ່າ ຍິງຕາມຄູ່ຜູ້ມີ ບໍ່ໄດ້ຮີດໄດ້ຄອງ. ດຽວນີ້ຢ່າແລ້ວເອີຍ ເອີຍ ເຖົ້າເອີຍ ພວກເຮົາກໍບໍ່ມີມັກກັນແລ້ວ ເຮົາກໍ ຂ້ອຍບໍ່ວ່າດອກ ເງິນຄຳກໍຊິແລ້ວລະຫວ່າງສອງເຄືອທີ່ເຈົ້າ. ສອງຄົນເຂົາຈະເວົ້າກັນ. ເຮົາແຕ່ງກໍມີແຕ່ໄກ່ຮອດໝູແລ້ວກໍແລ້ວໄປ ໃຫ້ໄດ້ ເງິນຈະພາກ່ອນ ແລ້ວກໍກິນຕາມແຫຼະ ພວກກໍມີອ່ະ. ນັ້ນແຫຼະ ແມ່ນແລ້ວວ່າເຖົ້າ. ທຳມະດານ້ຳຕານນັ້ນ ກໍບໍ່ໄດ້ຕັດເພິ່ນ ຮີດ ຮີລາ ຮີດບ້ານຄອງເມືອງເຖົ້າແກ່ເນາະ. ຄືເງິນຄ່າແກ້ວຊິນສອດ ມັນພູດໃຜພູດລາວ. ຄັນບໍ່ມີເຈົ້າວ່າຕິໆກ່ອນກໍແລ້ວແຕ່ ແຕ່ວ່າພູດຈຸເພິ່ນຜູ້ໃຫຍ່ຜູ້ເຖົ້າເພິ່ນນີ້ ຮີດບ້ານຄອງເມືອງມັນກໍບໍ່ໄດ້ແລ້ວ ຮີດນີ້. ໂຕນັ້ນຕ້ອງໄດ້ເສຍຢູ່ແລ້ວ. ໂອ້ ໃນນັ້ນໃຫ້ ແຕ່ໃບນ້ຳຕານບັດນັ້ນກໍຍັງໄດ້ເສຍ ຍັງໄດ້ເສຍ ມັນບໍ່ເສຍແຕ່ໂຕນີ້ໄດ໋. ໃບນ້ຳຕານນັ້ນຂຽນແລ້ວບໍ່? ອໍ ອັນນີ້ຂຽນ ຂຽນບົດບັນທຶກ ໃບນ້ຳຕານ ອັນພໍ່ນ້ຳຕານມື້ແຕ່ງພຸ້ນ ມື້ແຕ່ງພຸ້ນ ທຸກມື້ເດືອນ 2 ເດືອນ 4 ມື້ແຕ່ງ ນີ້ໃບນີ້ ໃບບັນທຶກ ໃບສູ່ຂໍເນາະ. ແມ່ນ ຄູ່ບ່າວສາວອອກບັດໃໝ່. ຂ້ອຍກໍບໍ່ເຄີຍຂໍຈັກເທື່ອເລີຍ. ຂໍແນວນີ້ເຮົາກໍ ຍັງບໍ່ເຄີຍຂໍ. ເຈົ້າວ່າເດືອນ 4 ບໍ່ເດືອນ 2 ແລ້ວແຕ່ເຈົ້ານັດ ໄດ້ຊື່ໆ ບໍ່ໄດ້ ເຈົ້າເວົ້າ ເວົ້າ ເວົ້ານີ້ແຫຼະ. ເວົ້ານີ້ແຫຼະ ໃຜຊິໄດ້ຊື້ ເດືອນ 4 ບໍ່ ມີນາ ເຈົ້າວ່າ ເດືອນ 4 ບໍ່ ສົມມຸດວ່າ ບາດນີ້ຮອດເດີ ເພິ່ນຊິເວົ້າຮອດເດືອນ 4 ແລ້ວ ຄວາມພ້ອມເຮົາບໍ່ຖ້ວງບໍ່ທັນ ໄມ້ນີ້ມືນີ້ຕີກໍມອງບໍ່ເຫັນເນາະ ອະນາຄົດເຮົາມອງບໍ່ເຫັນເດ້ ເຈົ້າກໍວ່າກັນຄັບ ວ່າກັນບໍ່ໄດ້ເດີ ບໍ່ທັນ ແມ່ໄປເດືອນ 6 ເນາະ. ຂໍແຕ່ຢູ່ນຳກັນລູກເອີຍ. ບອກເຂົາວ່າແດ່ ບໍ່ທັນ ບໍ່ທັນ ໄດ້ໄໝ ກໍບໍ່ແມ່ນວ່າຊິບັງຄັບດອກ. ນາ ເພິ່ນກໍເວົ້າສະບາຍ ແມ່ນເພິ່ນບອກກັນວ່າ ໂອ້ຍ ວ່າ ລູກເມຍ ລູກເມຍກໍຊານບອກເຖົ້າແກ່ ລວມທັນຈົນໃຫ້ເພິ່ນວ່າ ເພິ່ນຮອດເດືອນ 4 ແລ້ວໄດ໋. ກໍບອກ ໂອ້ຍ ຍັງບໍ່ທັນ ມັນກໍບໍ່ໄດ້ຍາກດອກ ເລື່ອນໄປອີກ ກໍແລ້ວບອກ ໃຜກໍໄດ້ການເດ້ ມີ ມີຂອງເດ້ ຂຽນເດ້ ເພິ່ນຍັງມາ ເພິ່ນມານຳຫຼັງ ຜູ້ວ່າການຂ້ອຍນັ້ນ ໃຫ້ເພິ່ນແຫຼະ ລຳໜ້າກໍບໍ່ໄດ້ ເພິ່ນຢູ່ຄຸມນີ້ເດ້ເນາະ. ຕ້ອງໃຫ້ເພິ່ນຂຽນເນາະ. ອັນນັ້ນແຫຼະ ເວົ້າຢູ່ເພິ່ນ ຄັນວ່າສູ້ກໍ ສູ້ບ້ານ ສູ້ສອງຄົນ ສູ້ບ້ານ ສູ້ສອງຄົນ ເຮັດວຽກ ແຕ່ຍ້ອນກັນແມ່ນຄົນບ້ານນີ້ມີແຕ່ສູ້ບ້ານໝົດ ແຕ່ເຈົ້າແບບສູ້ບ້ານ ເຮັດອັນນັ້ນນັ້ນແຫຼະ. ມີຫຍັງກໍ ກວ້າງເລີຍ ເຮັດລຳບາກໃນເມືອງຫັ້ນແຫຼະ. ໂອ້ ບັດຂີ້ຢ້ຽນກ່ອນ ຢ້ຽນແລ້ວຄັກແນ່ເລີຍ ເຈົ້າກໍບອກເພິ່ນ. ບໍ່ ນີ້ເຮົາເວົ້າ ເວົ້າທາງໄວ້ ເວົ້າຖາມໆໄປເນາະ. ເຮັດວຽກເຮັດງານໃນບ້ານນີ້ກໍເຮັດແລ້ວ. ໂອ້ຍ ບໍ່ແມ່ນບ້ານຂ້ອຍນີ້ກໍບໍ່ໄດ້ເດ້. ເຈົ້າໄປຊູ້ບ້ານນັ້ນວ່າ ຄືວ່າເມຍເຈົ້າກໍຊູ້ບ້ານຄືກັນ. ອັນແລ້ວວຽກແລ້ວງານແລ້ວກໍຫາໃບອັນນັ້ນ ຂຽນໃບຍົກຍ້າຍມາ. ມາຮອດມື້ແຕ່ງ ກຽມແຕ່ງເລີຍ ເອົາໃບຍົກຍ້າຍມາເລີຍ. ກໍມາຮອດຍາມແລງແລ້ວກໍໃຫ້ເຮັດ ຂຶ້ນກັບບ້ານນີ້. ອັນນີ້ຍັງບໍ່ທັນຂຶ້ນ ແຕ່ວ່າຮັບຢູ່ ແຕ່ວ່າມັນບໍ່ມີໃບຍົກຍ້າຍເດ້. ຮັບເປັນລູກບ້ານຢູ່ ແຕ່ຍັງບໍ່ມີໃບຍົກຍ້າຍເນາະ. ຄັນວ່າໄດ້ໃບຍົກຍ້າຍແລ້ວກໍຖືວ່າເປັນລູກບ້ານ ໃບຍົກຍ້າຍຫັ້ນນະ. ອັນນັ້ນແຫຼະ ຄືວ່າອັນນັ້ນຄື ປົກກະຕິແລ້ວ ເອົາເອີຍ ພຸ້ນແຫຼະ ເອົາຍາມແລງພຸ້ນແຫຼະ ຖືກກິນຢາ ມາໄວ້ແຮ່ງດີ. ໃຊ້ວຽກໃຊ້ງານ ເປັນວຽກເປັນງານຄືກັນແຫຼະ ຕ້ອງເຮັດແຫຼະໃນບ້ານນີ້ ເກັບເງິນເກັບຄຳກໍເກັບເທົ່າໃດກໍຮອດຊ່ຳໝູ່ຫັ້ນແຫຼະ ບໍ່ວ່າດອກຊິລື່ນ ໄປຫາກັນນີ້ແຫຼະ ໄປຫາສູ່ໝູ່ສູ່ຄົນນີ້ແຫຼະ ໄປນຳເຖົ້ານຳແກ່ແຫຼະ ຄົນນີ້ຜີຕາຍບໍ່ ໄປ ເມຍໄປ ຜົວໄປ ດີແລ້ວ ໝູ່ເດີນີ້ ບໍ່ຈຳໝູ່ເດີເນາະ. ໂອ້ ເຂົາຈຳພຸ້ນແຫຼະ ເຂົາເຮັດແລ້ວໝູ່ ແລະຈອຍເລີຍ ຈອຍເລີຍ ມັນກໍຈຳແລ້ວຜີມັນເນາະ. ຈຳເຈົ້າຖິ່ນເຈົ້າທານ ຈະໜ້ອຍວ່າທົດທ້ວງ ເຂົາ ໄມ່ເຂົາຈອຍເລີຍ ໃຫ້ແລ້ວກ່ອນ ຍັງບໍ່ທັນແລ້ວ ເຮົາເວົ້າກ່ອນ. ບາດນີ້ໃຫ້ຊິສັ່ງສອນເຂົາ ບໍ່ຊັດເລີຍ ສັ່ງສອນ ລະບຽບເບິ່ງ ໄດ້ຄັນຄັນ ອ່ອນໃຫ້ເອົາຕາມ ອັນນັ້ນຢູ່ກ່ອນລະບຽບ ເອີ້ນຄັນບໍ່ຄັນ ໂອ້ ໃຊ່ນັ່ງໄດ້ຫັ້ນ ເຖົ້າບໍ່ແກ່ ເຖົ້າແກ່ສັ່ງສອນ ອັນນັ້ນ ອັນນັ້ນເຈົ້າ ໄມ່ຮັບ ອັນນີ້ ໂຈ້ ນີ້ຄືນັ້ນ ເຂົາເດ້ ເຂົາເປັນພວກອາຍະຢູ່ເຈົ້າທີ່ເຈົ້າທານ ເວົ້າໄດ້ເວົ້າຕາ ອັນນີ້ເຖົ້າເພິ່ນພຸ້ນນະ ມານັ່ງທານນຳເພິ່ນນີ້ເດີ. ບໍ່ທັນໄດ້ໝົດກະເວົ້າຕໍ່ ຄັນໝົດແລ້ວກະ ຄັນວ່າເອົາກໍເອົາກັນເລີຍເດ້ ມັກກັນເລີຍກະ ບໍ່ພຽງແຕ່ມີວຽກມີງານບໍ່ໃນບ້ານໃນຊ່ອງ ໝູ່ເຮັດເກັບເງິນເກັບທອງ ຫຼືວ່າເຮັດອັນນັ້ນອັນນີ້ກໍຕ້ອງໄປນຳໝູ່. ເວລາເຮົາເຈັບເປັນເປັນທຸກກໍບໍ່ໄດ້ໄປແລ້ວ ບໍ່ສະບາຍນີ້ກໍຢ່າໄປ. ເວລາເຮົາມີວຽກມີງານກໍ ເກີດລົ້ມເກີດຕາຍກໍຄັນວ່າຜົວບໍ່ໄປກໍເມຍໄປ. ແບບເຄີຍຜູ້ນີ້ແຫຼະ ນີ້ກໍເຄີຍນີ້ ຊັ້ນບໍ່? ນີ້ຊິໄດ້ເວົ້າບໍ່ພຽງ ເຄີຍບໍ່ນີ້? ມີວຽກກໍໄປເຮັດນຳບ້ານນຳເມືອງນີ້ເດ້. ຂ້ອຍບໍ່ເວົ້າຫຍັງຈັກຄວາມເຈົ້າ ເວົ້າ ແກ່ທັງເຖົ້າທັງແກ່ຫັ້ນແຫຼະ. ກັນໄປຕະເດີນອອກເລີຍຄັນເຈົ້າ ອັນຢູ່ຂໍລະບຽບ ຫຍັງ ເອົາສະເວຍບໍ່ໄດ້ມອງເລີຍວ່າ ບໍ່ສະເວຍມາ ສະເວຍວ່າໝູນນີ້ ເອົານັ້ນຈອຍຂ່າວຕິ ແລ້ວລະວ່າໝໍນັ້ນລະວ່າ ເຈົ້ານະ ໝົດແລ້ວລູກ ຄັນແລ້ວເອົາໄປເຮັດນັ້ນເຮັດນີ້ ເອົາໄປແປງກັນ ເນາະ ພີ່ນ້ອງເອີຍ ພິທີສູ່ຂໍກະຖືວ່າສຳເລັດເປັນທີ່ຮຽບຮ້ອຍແບບລຽບງ່າຍເນາະ ພີ່ນ້ອງເອີຍ. ໂອເຄ ສຳລັບພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງໝໍໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງໝໍໄລພາລຸຍເນາະ. ສຳລັບຄລິບນີ້ກໍລ່ຳລາເລີຍເດີພີ່ນ້ອງເດີ. ສະບາຍດີ.